ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຮັບຮອງເອົາປະທານ ແລະ ຮອງປະທານເຈັດສະຫາຍ. ວັນທີ 29 ເມສາ 2026 ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ພາຍໃຕ້ຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ສົ່ງເສີມມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍບັນດາການນຳພາພັກລັດ, ອະດີດການນຳຂັ້ນສູງພັກລັດ ແລະ ຜູ້ແທນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ. ກອງປະຊຸມໃຫຍ່ຄັ້ງນີ້ໄດ້ເປັນເອກະສັນຢ່າງສົມບູນໃນການພິຈາລະນາ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ຍິງ 55 ສະຫາຍ, ພະສົງ 20 ອົງ. ກອງປະຊຸມຄັ້ງປະຖົມມະລຶກໄດ້ຮັບຮອງເອົາຄະນະປະຈຳສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 11 ສະຫາຍ, ຍິງສາມສະຫາຍ, ຮັບຮອງເອົາປະທານ ແລະ ຮອງປະທານສູນກາງແນວລາວສ້າງຊາດສະໄໝທີ 12 ຈຳນວນເຈັດສະຫາຍຄື: ໜຶ່ງ ສະຫາຍ ກິແກ້ວ ໄຂຄຳພິທູນ ເປັນປະທານສູນກາງແນວລາວສ້າງຊາດ, ສອງ ສະຫາຍ ລາວເປົາຊົງ ນະວົງໄຊ ເປັນຮອງປະທານ, ສາມ ສະຫາຍ ນາງ ບຸດສະດີ ທະນະເມືອງ ເປັນຮອງປະທານ, ສີ່ ສະຫາຍ ດາວຽງສັກ ວ່າງວິຈິດ ເປັນຮອງປະທານ, ຫ້າ ສະຫາຍ ນາງ ໄຊທິດາ ພົມວິຫານ ເປັນຮອງປະທານ, ຫົກ ສະຫາຍ ວິລະພົງ ພົມດວງສີ ເປັນຮອງປະທານ, ເຈັດ ສະຫາຍ ສຸລິປັນຍາ ລາຊະສົມບັດ ເປັນຮອງປະທານ.